ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ມົນກໍມາເຮັດເຂົ້າຕົ້ມໃຫຍ່ເນາະ ເຂົ້າຕົ້ມໃຫຍ່ໃນຖົ່ວ ບຸນພະເວດ. ຕອນນີ້ກໍກຳລັງຕັກອັນນ້ຳກະທິບັກພ້າວໃສ່ເຂົ້າເພື່ອທີ່ຊາວເນາະ. ນ້ຳກະທິອັນໝາກພ້າວ ເພິ່ນຂູດໝາກພ້າວແລ້ວຕົ້ມໄວ້ ຕົ້ມຂຽວລົງຈົນໃຫ້ເຫຼືອແຕ່ນ້ຳມັນ. ມົນກະໄປເຮັດຊ່ອຍອັນເຮືອນເອື້ອຍເນາະ. ເພິ່ນຄັນໄສ້ ເພິ່ນກຳລັງປັ່ນໄສ້ຢູ່ຕອນນີ້. ມົນກະຊາວເຂົ້າ ເອົາຕົ້ມຖົ່ວ ຖົ່ວຫຼັງແຕກມາໃສ່ ແລ້ວກະເອົາເກືອໃສ່ ແລ້ວກະຊາວ ຊາວໄປ. ຕອນນີ້ຫຼານກຳລັງເປີດເພງເນາະ ກໍເລີຍພາກເອົາ. ເຂົ້າໄປຮອດ ພໍດີໄປຮອດ ເຫັນເປີດເພງຕຶ້ມໆຢູ່ ໂອ້ຍ ໃຈແມ່ນຟ້າວເປີດວ່າຊັ້ນເດ. ກໍເລີຍຕ້ອງໄດ້ປິດສຽງໄວ້ໃນຕອນນີ້ນະ. ກະຊົມໄປເພີນໆເນາະ ຮອດຕອນຫໍ່ກະຈັ່ງຄ່ອຍຟັງສຽງສົດໆ ແຕ່ວ່າຊິຫຼາຍຄົນເວົ້າເນາະ ຈັກໃຜເວົ້າຫຍັງແດ່ ກະຊົມໄປເພີນໆເດີ. ຕອນນີ້ກະຊົມອັນມົນຊາວເຂົ້າໄປກ່ອນເນາະ ມົນກະກຳລັງນັ່ງຊາວເຂົ້າຢູ່. ມືກະລ້າງສະອາດລຽບຮ້ອຍແລ້ວເດີ. ໃສ່ຖົງມືມັນບໍ່ຖະໜັດ. ອັນຊາມຊັກຜ້າຜູ້ໃດນີ້ ຊາມໃຫຍ່ໆຜູ້ໃດນີ້. ບໍ່ແມ່ນຊາມນ້ອຍໆໃດ ເຮັດຫຼາຍໆ ເຮັດບຸນພະເວດເນາະ. ເຂົ້າຕົ້ມໄວ້ອັນ ຢາຍໄວ້ແຈກພີ່ແຈກນ້ອງ. ບຸນພະເວດຕ້ອງເຮັດເຂົ້າຕົ້ມໃຫຍ່ ແລ້ວກະເອື້ອຍເພິ່ນກະຊິຕັ້ງກອງເນາະ ຕັ້ງກອງບຸນ ຫາພີ່ເຂີຍທີ່ອັນ ຫາກໍເສຍໄປນັ້ນແຫຼະ ຕອນທີ່ ໄດ້ຈັກເດືອນບຸ 6-7 ເດືອນນີ້ແຫຼະເນາະ ຈຳບໍ່ໄດ້ລະ. ເພິ່ນກະຊິຕັ້ງກອງບຸນຫາ ກະຊາວໄປເລື້ອຍໆ ກະລົມກັນໄປເລື້ອຍໆນັ້ນແຫຼະຕອນນີ້ ແຕ່ວ່າປິດສຽງໄວ້ ມາພາກໃໝ່ເນາະ ເພາະວ່າສຽງເພງດັງໂພດ. ອັນຕອນນີ້ກະເອົາອັນກະທິ ອັນກະທິຊອງ ກະທິຜົງໃສ່ອີກ ເພາະວ່າເພື່ອຄວາມຫອມ ໃສ່ກະທິອັນໝາກພ້າວສົດ ຊາວໃຫ້ມັນທົ່ວ ແລ້ວກະມາເອົາອັນກະທິຜົງໃສ່ບາດນີ້ ໂຮຍໃສ່ ຄົນໆໄປໃຫ້ມັນທົ່ວ. ຫຼຽວເບິ່ງຄືນ້ອຍໆ ແຕ່ວ່າບໍ່ແມ່ນນ້ອຍເດ້ ອັນຊາມໃຫຍ່ໆ ຊາມຊັກຜ້ານັ້ນແຫຼະ ສະໄໝແຕ່ກີ້ເນາະ ໃສ່ ບໍ່ມີເຄື່ອງຊັກຜ້າກະໃສ່ຊາມອັນນີ້ແຫຼະເນາະ ຊັກ. ເອົາມືຊາວນີ້ຈົນກ້າມແຂນຂຶ້ນພຸ້ນໃດນີ້. ອັນນັ່ງກະ ທ່ານັ່ງກະຂໍໂທດຂໍອະໄພເດີພີ່ນ້ອງເອີຍ ເພາະວ່າພື້ນເຮືອນພີ່ສາວເພິ່ນກະຍັງບໍ່ທັນໄດ້ປູອັນ ປູກະເບື້ອງເນາະ ເປັນພື້ນອັນ ພື້ນປູນທຳມະດາ. ເມື່ອຍໆ ຍອງຍໍ ແລ້ວກະອັນຄູເຂົ້າໃສ່ລະບາດນີ້ ບໍ່ແລ້ວງ່າຍເດ້ຊັ້ນນະ. ກວ່າຊິອັນຊາວໃຫ້ທົ່ວ ຄົນໃຫ້ທົ່ວກັນເນາະ ຊາວໄປເລື້ອຍໆ ຊົມເພີນໆເດີ ບໍ່ມີສາລະຫຍັງດອກ ພາມາເຮັດອັນເຂົ້າຕົ້ມບຸນພະເວດ. ມື້ຕໍ່ໄປກະຊິໄປຖ່າຍຕອນອັນປະດັບກອງ ກະຕອນຕັ້ງກອງພຸ້ນລະບາດນີ້ ຄລິບຕໍ່ໄປ. ຄລິບນີ້ຊົມອັນມົນເຮັດເຂົ້າຕົ້ມໄປກ່ອນ. ເຮັດເຂົ້າຕົ້ມໃຫຍ່ເນາະ. ເອົາຊີມ ຕອນນີ້ຊີມເຂົ້າ ຊີມເຂົ້າ ຊິແຈະເບິ່ງຊື່ໆນະ ກະບໍ່ໝັ້ນໃຈ ບໍ່ອັນຮູ້ກະເນາະ ອັນດົນໆຈັ່ງຄ່ອຍເຮັດເທື່ອໜຶ່ງເນາະ ປີໜຶ່ງຈັ່ງໄດ້ເຮັດເທື່ອໜຶ່ງເດ້ຊັ້ນນະ. ບໍ່ສີມືປານໃດເນາະ ກະຊີມ ຊີມແລ້ວກະຖາມກັນລະບາດນີ້ ວ່າຊິເອົາຫຍັງຕື່ມ. ກໍຫຼາຍຄົນຢູ່ ນັ່ງປັ່ນໄສ້ ນັ່ງເຮັດຫຍັງຊ່ອຍກັນຢູ່ ແຕ່ວ່າເຮັດຊ່ອຍກັນ. ລົມຫຍັງໄປເລື້ອຍໆ ຊົມໄປເລື້ອຍໆ. ພີ່ສາວເພິ່ນວ່າຈາງ ຈາງກໍເອົາເກືອຕື່ມບາດນັ້ນ. ເກືອຕື່ມແລ້ວກະຊາວຕໍ່ ຄົນໄປເລື້ອຍໆເນາະ. ຂະໜາດຕັດອອກແດ່ໄດ໋ນີ້ ຕອນຄົນເຂົ້ານີ້ ຄັນບໍ່ຕັດອອກແຮ່ງຍາວກວ່ານີ້ ແຮ່ງຄົນດົນກວ່ານີ້ໄດ໋ນີ້. ວ່າບໍ່ມັນ ບາດນີ້ໃຫ້ຜູ້ໜຶ່ງມາປາດຊອງກະທິຜົງໂຮຍໃສ່ຕື່ມໃຫ້ ເພາະວ່າມືເປື້ອນແລ້ວຕອນນີ້. ຕອນທີ່ມົນຕຽມ ມົນປາດໄວ້ແຕ່ສອງຊອງເນາະ ບໍ່ພໍ ໃສ່ອີກຊອງໜຶ່ງບາດນີ້. ເຮັດສາມຊາມພຸ້ນເດ້. ຫຼັງຈາກທີ່ມົນຊາວຊາມນີ້ ແລ້ວກະຊາວຊາມຕໍ່ໄປອີກ ສາມຊາມ ຊາວ. ເຮັດສາມໝໍ້ໃຫຍ່ໆເລີຍ. ຖ້າໃຫ້ອັນນັ້ນ ເອົານ້ຳຕານຕື່ມ ວ່າຍັງບໍ່ຫວານພໍວ່າຊັ້ນເດ ເອົານ້ຳຕານຕື່ມ. ນ້ຳຕານຕື່ມ ແລ້ວກະຊາວໄປເລື້ອຍໆອີກບາດນີ້. ກະບໍ່ເຫັນໜ້າຄັກເນາະ ຂໍໂທດຂໍອະໄພ ເບິ່ງທາງຫົວຫັ້ນເອົາ ກະເປັນຫົວຂອງມົນນີ້ລະ ນັ່ງຄູເຂົ້າຊາວຢູ່ ຊາວໃສ່ພື້ນ ນັ່ງຢູ່ພື້ນເລີຍເດ້ຊັ້ນ. ກະເຮືອນພີ່ສາວເພິ່ນກະຍັງບໍ່ມີເນາະ ເປັນບ້ານນອກທຳມະດາ ກະບໍ່ຫຼູຫຼາຫຍັງເນາະ. ແຕ່ວ່າປະເພນີບຸນພະເວດກໍຕ້ອງໄດ້ເຮັດໃຫຍ່ ເຮັດແຈກພີ່ແຈກນ້ອງ ຍາດພີ່ນ້ອງບ້ານອື່ນທາງໄກມາກິນເຂົ້າປຸ້ນມານະ ກໍຕ້ອງເອົາເຂົ້າຕົ້ມໃຫ້ຫັ້ນນະ ຕ້ອງໄດ້ໃຫ້ທຸກຄົນທີ່ເພິ່ນມາຊີ້ນະ. ຫຼັງຈາກທີ່ຊາວແລ້ວ ບາດນີ້ກະຊິແບ່ງໃສ່ຊາມນ້ອຍເດ້ບາດນີ້ ເອົາໃສ່ຊາມນ້ອຍໄປຫໍ່ບາດນີ້ ກະເອົາມືນີ້ແຫຼະໂຈມເອົາໂລດ ເພາະວ່າມືກະເປື້ອນແຫຼະ. ເອື້ອຍເພິ່ນບອກວ່າ ເອົາຖ້ວຍອັນນະຕັກຊີ້ ບໍ່ ຢ່າເຖາະ ມືເປື້ອນແຫຼະ ບໍ່ຢາກໃຫ້ເປື້ອນຫຼາຍຢ່າງ ເອົາມືນີ້ຊາວ. ຫຼັງຈາກທີ່ເອົາໃສ່ຊາມນ້ອຍກະ ເພິ່ນກະໂຈມໄປຫໍ່ຖ້າ ແລ້ວມົນກະຊາວຊາມຕໍ່ໄປ ແຕ່ວ່າບໍ່ໄດ້ໃຫ້ເຫັນເນາະ ເພາະວ່າມັນຍາວເກີນໄປແຫຼະ. ຊາວສາມຊາມແລ້ວ ແລ້ວມົນຈັ່ງຄ່ອຍໄດ້ໄປຫໍ່ນຳໝູ່ບາດນັ້ນ. ອັນນີ້ເຂົາຊາວໃໝ່ ນີ້ເຂົາໃສ່ຖົ່ວດຳ. ຕອນນີ້ກະມານັ່ງຫໍ່ແລ້ວບາດນີ້ ມານັ່ງຫໍ່ນຳໝູ່ແລ້ວບາດນີ້. ອັນນີ້ລະແມ່ນໄສ້ເນາະ ໃນເຂົ້າຕົ້ມ ໃນຖົ່ວເຫຼືອງ. ພາກກະຊິບໍ່ໄປພ້ອມຮູບພາບ ກະຂໍໂທດຂໍອະໄພເດີ. ກະຊິບໍ່ພ້ອມກັນປານໃດເນາະ ບໍ່ຕົງກັນປານໃດ. ອັນນີ້ລະແມ່ນເພິ່ນຫໍ່ ເພິ່ນຫໍ່ກ່ອນ ເພິ່ນຫໍ່ກ່ອນແລ້ວ. ອັນນີ້ແຫຼະ ອັນນີ້ ເພິ່ນຫໍ່ຈົນໄດ້ເປັນກະລະມັງບັກໃຫຍ່ແຫຼະ ເພິ່ນຫໍ່ກ່ອນ. ໂຕເອງຄາຊາວເຂົ້າຢູ່ ມາຮອດກະມາຖ່າຍເອົາໂລດ. ໄດ້ສາມກະລະມັງໃຫຍ່ໆພຸ້ນເດ້ ແຕ່ວ່າບໍ່ໄດ້ໄປເລາະຖ່າຍເອົາ ເພາະວ່າຫຼາຍຄົນຫໍ່ເນາະ ມົນກະຖ່າຍເອົາແຕ່ກະລະມັງດຽວນີ້ແຫຼະ ຊາມດຽວນີ້ແຫຼະ. ລະມົນກະຊິຫໍ່ບາດນີ້. ອັນນີ້ແຫຼະແມ່ນມົນເນາະ ນັ່ງຫໍ່ບາດນີ້ ກະຫໍ່ເຂົ້າຕົ້ມບໍ່ເກັ່ງປານໃດເນາະ. ໝູ່ເພິ່ນໄດ້ສອງອັນສາມອັນ ໂຕອັນຈັ່ງແລ້ວອັນໜຶ່ງ. ຫໍ່ຊ້າ ຫໍ່ບໍ່ເກັ່ງຄືເພິ່ນ. ຂຽວອອກມາ ໃນເຂົ້າຕົ້ມຖົ່ວເຫຼືອງກະເພິ່ນກະເຮັດຖ້າແຫຼະເນາະ ເພິ່ນແລ້ວແຕ່ຜູ້ມັກເນາະ ເຮັດໃນເຄັມໃນຫວານ. ແຕ່ວ່າມົນນີ້ບອກອັນເອື້ອຍວ່າເຮັດໃນຫວານເດີ ເພາະວ່າມັກກິນຫວານ. ກະຄ່ອຍໆຫໍ່ ຄ່ອຍໆລັນໄປຈັ່ງຊີ້ແຫຼະ ເຮັດບໍ່ໄວ. ຊົມໄປເພີນໆເດີ ຕອນນີ້ກະໄດ້ຍິນສຽງຫຼາຍຄົນເນາະ ຫຼາຍຄົນເວົ້າ ຫຼາຍຄົນລົມກັນແລ້ວເດ້ຕອນນີ້. ໃບ 500 ອັນຈັດໄປກຳງາງໂລດ ສີ່ຫ້າໃບ ເງິນ 50 ພັນ ມັນຍັງເອົາໄປປ່ຽນ 45 ພັນ ມັນກໍເອົາ ຂໍໃຫ້ໄດ້ຫຼາຍໃບ. ໂອ້ຍເນາະ. ອາຕິມ ເຈົ້າຈັກອັນ? ເອົາສອງ ເອົາສາມ ສາມຕົວ ເອົາສາມຕົວໄປ. ບໍ່ມີເຫື່ອມີແຮງນີ້ເນາະ ກໍຂອງຫ້ອຍຂອງແຂນ. ສອງບາດກໍນອນຊ້ຳນີ້. ບໍ່ ມັນຊິບອກຊ້ຳ ເຂົາລົງແນບກໍໄວ້ອາເຕັນ. ງາມອີກເດ້ຂອງລາວ ງາມອີກເດ້ ຄົນແນບອາເຕັນ. ບໍ່ ມາຢາໄດ້ກິນເຫຼົ້າກັບເຈົ້າເດ້. ບໍ່ເຫຼືອ ໄກ່ບໍ່ຫຼາຍ ຈະວ່າບາງ. ມາບ້ານນີ້ ມັນຈະໂຮບໍ່ ເຮົາອັນຂີ່ລົດເຂົ້າໄປນະ ເຮົາໄປແຕ່ຊ້ຳ ເຮົາລະໂດດໃສ່ ໂດດໃສ່ ເຮົາກໍບໍ່ມີໄມ້ ບັດນີ້ບໍ່ມີອັນເຮັດ ປົດເກີບ ປົດເກີບເງືອດ ແລ້ວຈັ່ງຄ່ອຍຫຼົບ. ບໍ່ ເອົາຕົວນ້ອຍກັບຕົວໃຫຍ່ໃສ່ກັນ. ນ້ອຍເກີນ ເຈົ້າກໍເບິ່ງເດ້ ມັນຊິເອົາສ່ຳໃດວະນີ້ນະ ເຈົ້າເບິ່ງແດ່ ມັນຊິເອົາສ່ຳໃດ. ເຂົາກໍຮູ້ແລ້ວເດ້ ຕົວນ້ອຍກັບຕົວໃຫຍ່. ເມົາແລ້ວອວມ. ເອົາ ບໍ່ມີອັນໃຫຍ່ນະບໍ່? ມັນມີແຕ່ອັນນ້ອຍ. ເອົາໃຫຍ່ໃຫ້ເຂົາ. ໂອ້ ຕົວນີ້ແຫຼະ. ໂອ້ຍ ບໍ່ວ່າບັກຢ່າງນີ້ ອັນໃຫຍ່ນະ. ຈັບໃຫ້ນີ້ ມີອັນໃຫຍ່ນະ. ອັນໃຫຍ່ເນາະ. ເອົານ້ອຍໄປໃຫ້ລາວນີ້. ອັນໃຫຍ່ມັນກໍມີເບິດ ອັນນ້ອຍມັນກໍມີເບິດ. ເອົານ້ອຍໄປໃຫ້ລາວນີ້ ເອົາ ບໍ່ໄດ້ ເອົາ ເອົາອັນໃຫຍ່ນີ້. ບໍ່ເອົາ ເອົາຕົວນີ້ກໍນ້ອຍນີ້ນະ. ບໍ່ ບໍ່ເອົາ ບໍ່ເອົາ ບໍ່ເອົານ້ອຍ. ເຫຼັກມີດຕັດ. ຕັດຫຍັງ? ເອົາຫົວມັນ. ອໍ ຊຸມມັນຍາວຫົວ. ຖາກຂຶ້ນ. ເອົາງາມ ເອົາຫົວມັນອອກເລີຍນະ. ເອົາຫົວ ເອົາເຢັບ ເອົາຫົວມາໃສ່ກ່ອນເດ້. ເອົາຫົວອອກໜ້ອຍໜຶ່ງແລ້ວ ອຸ້ຍ ຄັກປານຫຍັງຫົວ. ໄດ້ໃນກໍໄດ້. ໃບຕອງຊິເບິດເທົ່ານີ້ ມັນບໍ່ແມ່ນ ໃບຕອງຊິເບິດເທົ່ານີ້. ເປັນສາມຢູ່ພີ້ລະ. ສາມ ໃບຕອງຊອກເກົ່າຊິເບິດແຕ່ຢູ່ນີ້ນະ. ບໍ່ມາໃຫ້ ບໍ່ມາໃຫ້ນຳແມ່ ຍ້ອນກໍສອງສາມຫຼັງພຸ້ນ. ເມື່ອກີ້ນີ້ກໍຈະງໍມາອີກ ກູເອົາຂອງກູ ບໍ່ມັນກໍຊິຢ້ານບໍ່ພໍ. ຄັບບໍ່ໄດ້. ວ້າຍ ມື້ນີ້ຄຳຈັນເລີຍຕາຍມື້ນີ້ ຄ່າໄຟຜູ້ທີ 200,000 ເດືອນນັ້ນ. ດຽວນີ້ກໍແສນ 200,000. ເປີດແອກໍຊິເປັນລ້ານແທ້ເດ້. ເປີດແອກໍມັກໜ້າຊິບໍ່. ຊ່ວງມັນຮ້ອນຫັ້ນເນາະ. ອັນເວົ້າປານເຮົາເນາະ ໃສ່ໜ້ອຍໃສ່ຫຼາຍເສຍເທົ່າເກົ່າ. ຄືກັນ ຄືກັນແຫຼະ ໃສ່ໜ້ອຍໃສ່ຫຼາຍຄືເກົ່າ. ເຮືອນເຈົ້າຫັ້ນມັນບໍ່ແພງດອກ ປະຢັດ ປ່ອຍຕາແອນໆ ເບິດມື້. ວ່າຊິໃສ່ຫຼາຍຫັ້ນນະ ວ່າຊິເສຍຫຼາຍຫັ້ນນະ ວ່ານະ ຕາຍ. ໃສ່ຫຼາຍເສຍຫຼາຍຫັ້ນນະ ແອດໆ ມັນເດ້ ມັນກໍຍັງເສຍເທົ່າເກົ່າ. ເຮືອນແສນ 80 90 ເຮືອນປະຢັດ ສ່ຳນັ້ນຢ່າວ່າແພງເພາະ ເຮືອນເຮົາກໍເດືອນລະແສນ ເຮືອນເຮົາຫັ້ນນະ ຂະໜາດບໍ່ມີຫຍັງໃດ. 500,000 600,000 ປ່ຽນໝໍ້ແລ້ວບັດນີ້ ມີຕັ້ງແຕ່ໄດ້ນ້ຳກັບດອກໄຟສີ່ຫ້າດອກ ໝໍ້ກະທະຫຸງເຂົ້າ. ເພາະວ່າຕະຫຼອດເດ້ຊັ້ນນະ ໝໍ້ກະທະກັບຫຸງເຂົ້າທຸກມື້. ວ່າໄປຕໍ່ແຂກບໍ່ແຂກກໍຮ້ອນທີ່ມັນໄປບ່ອນນັ້ນບ່ອນນີ້ແລ້ວ ເອົາແຕ່ງູໄປອັນນະ ມັດເພິ່ນຫັ້ນລະ ເຮືອນນີ້ເຮືອນນະ. ຕອກມັນສັ້ນ ອັນໃບຕອງມັນສັ້ນ ເຮັດຍາວກໍເຮັດບໍ່ໄດ້. ສ່ຳນີ້ແຫຼະ. ອັນວ່າແຕ່ຢາກເຮັດນຳ ອັນເງິນນ້ອຍກໍບໍ່ມີເດ້ນີ້ ມີຢູ່ ອັນນີ້ເຈົ້າວ່າເຈົ້າມີ. ເບິດແລ້ວວະ. ເອົາແລ້ວ ເຮົາຊິເອົາໃສ່ເຮັດຊະ. ໄປຫຍັງຄືມັກໄຫ້ແທ້ ວ່າເຮົາຢູ່ຫຼາຍຄົນ ໄປຍາມໃດເຈາະນົມແລ້ວກິນ ນີ້ວ່າອັນຫຼານເຮົາ ຢາກເຈາະ ຢາກກິນນົມ ຍັງບໍ່ໄດ້ມາ ຕົວໃດດູດໜ້ອຍດຽວ ແມ່ນບໍ່ກິນຕາມ ເອີ ຫໍ່ບັກຖົ່ວດຳພຸ້ນຊິວະ. ຕົວໃດຕົວຫວານໆ ເອີ ເຮົາກໍມີແຍກຕ່າງຫາກຢູ່ ບັດເຮົາຫໍ່ອັນນີ້ແລ້ວ ມັນຈະເຈາະ ບັດຕົ້ມມັນຊິມາເອົາ. ລູກຢາກກິນນົມໃສ່ບໍ່ ກຳ ຢຸດເລີຍ ບໍ່ແລ້ວມັນກໍບໍ່ກິນ. ໂອ້ຍ ອັນນີ້ຄືຈຸກໃຫຍ່ແທ້. ເຮົານີ້ນະເຮັດລະແມ່ນບໍ່? ບໍ່ແມ່ນ ບໍ່ແມ່ນ ຄິດວ່າເປັນ ເອົາຂຶ້ນເປັນຈຸກເລີຍຫວາ? ນັ້ນແຫຼະ ມັນຈັ່ງຄ່ອຍອັນນັ້ນງ່າຍ ມັນຈະຄ່ອຍອັນຂາວງ່າຍ. ໄປຖິ້ມໃສ? ໂອ້ ຖາມບໍ່ໄດ້ໜ້າໄດ້ດັງ. ໄປຫ້ອງເບິ່ງຫະ ຫ້ອງເບິ່ງເດ້ຊະ. ກັນຢູ່ນີ້ລະ. ບໍ່ເຫັນຜົນລະໄມ້ ບໍ່ ບໍ່ ຕາຍຊະ. ເມື່ອວານມັນຈັບຢູ່ພຸ້ນນາ ຫົກອັນນະພຸ້ນນາ. ໂອ້ຍ ໂອ້ຍ ໜັກແທ້ພວກນີ້ ໄມ້ຊິບໍ່ຫັກຫວາ? ຢ້ານໄມ້ຫັກຫັ້ນເດ້ ບໍ່ແມ່ນຢ້ານຫຍັງເດ້. ເປີດ ໂຄ້ງບັດນີ້ໝໍ້ ນ້ຳໃສສູມາສີດໃສ່ ຕົວນີ້ ມຶງຫັ້ນ ມຶງຫັ້ນ ເອົາສະໄລລວດໃສ່ ຂາວຈົ້ວະ. ນີ້ກະສຸກລຽບຮ້ອຍແລ້ວ ກະມາຊີມນຳກັນເລີຍເນາະ ບັດນີ້ເນາະ. ປ່ຽນຊຸດແລ້ວໄດ໋ມື້ນີ້ ເພາະວ່າໃຊ້ເວລາອັນດົນຫຼາຍຈົນໄປອາບນ້ຳປ່ຽນຊຸດເນາະຕອນນີ້. ກິນບໍ່? ກະເປັນມົນເອງນັ້ນແຫຼະ ກຳລັງນັ່ງປອກເຂົ້າຕົ້ມກິນກັບຫຼານນ້ອຍ ອາບນ້ຳປ່ຽນຊຸດແລ້ວ ເພາະວ່າຕົ້ມຫຼາຍຊົ່ວໂມງເດ້ກວ່າຊິສຸກ. ໝໍ້ໃຫຍ່ເດ້ຊະ ກິນແບບລູກທຸ່ງເລີຍເດ້ ບໍ່ໃສ່ຈານ ບໍ່ໃສ່ອັນຊ້ອນ ໃສ່ສ້ອມຫຍັງເລີຍເດ້. ຊີມຊື່ໆເນາະ ຊີມ ອັນ ແຊບບໍ່? ພໍດີອັນເອົາອອກຈາກໝໍ້ມາຮ້ອນໆເລີຍເດ້ນີ້. ພາວຂຶ້ນຈາກໝໍ້ມາແລ້ວກໍມາຊີມກັບຫຼານນ້ອຍ. ໂອ້ ຍົກໂປ້ໃຫ້ແລ້ວ ຫຼານນ້ອຍວ່າແຊບໆ ຍົກໂປ້. ຫວານຄັກ. ກິນແບບລູກທຸ່ງເລີຍ ມາເດີ ກິນນຳກັນພີ່ນ້ອງ. ຕອນກິນແລ້ວເນາະ ຕອນນີ້ມາແຊບໆນຳກັນເດີ. ຫວານມັນແຊບຄັກ. ອະຮ່ອຍມາກເລີຍ. ອະຮ່ອຍ ອະຮ່ອຍ. ອ້າວ ແຊບ ແຊບ ແຊບ. ມັນໃຫຍ່ໂພດຫວາ ຕັດໃຫ້ມັນນ້ອຍລົງ. ຢາກກິນອີກເວີຍ. ເອົາ ຢາກກິນກໍກິນເບິ່ງ ບໍ່ທັນໄດ້ເບິດເດ້ລະ. ມັນບໍ່ເບິດບໍ? ມັນບໍ່ເບິດ. ໂອ້ ແຊບໆ ໂອ້.